ກ່ອນອື່ນເລີຍກາບທັກທາຍສະບາຍດີເນາະ, ຝາກຄລິບວິດີໂອນີ້ກໍຝາກກົດໄລກົດແຊແດ່ພີ່ນ້ອງເອີຍ. ມີອັນທີ່ພີ່ນ້ອງທາງບ້ານນີ້ແຫຼະ ພີ່ນ້ອງເພິ່ນຝາກເຄື່ອງຂອງເມືອນຳ ວ່າຊັ້ນຊະພີ່ນ້ອງເນາະ, ເຄື່ອງຂອງເມືອຈາກກຸງເທບເມືອລາວເຮົານີ້ແຫຼະ ເມືອສະຫວັນນະເຂດ ເມືອບ້ານຄຳສີດາພີ່ນ້ອງ. ແລ້ວບັດນີ້ຂອງນະຮອດສະຫວັນນະເຂດ ແລ້ວມີຄົນກະລຸງກຸງກັງເອົາ ແລ້ວມັນຫາຍພີ່ນ້ອງ ໄປຫາຢູ່ຫັ້ນ. ຜູ້ໃດເດີພີ່ນ້ອງ ຜູ້ໃດເອົາໄປໃຫ້ມາຄືນເດີນະ. ຂອງນະຊື່ວ່າເນາະ ຂອງນາງແວວ ບ້ານຄຳສີດາພີ່ນ້ອງເອີຍ, ນາງແວວ ບ້ານຄຳສີດາເດີ ຊື່ຂຽນໃນກະເປົາເລີຍເນາະ. ຄັນຜູ້ໃດຮູ້ສຶກໂຕວ່າເຈົ້າຂອງນະເອົາກະເປົາໃບນີ້ໄປ ລະອ່ານຊື່ນີ້ໄປນີ້ນະ ໃຫ້ເອົາມາຄືນເນາະ ຫຼືວ່າຕິດຕໍ່ມາຫາຂ້ອຍເນາະ ລະຂ້ອຍຊິເອົາເບີຄົນທາງບ້ານນີ້ເອົາໃຫ້ເຈົ້າເດີ. ບໍ່ແມ່ນຫຍັງເດ້ ຄັນບໍ່ແມ່ນຂອງໂຕເອງກໍບໍ່ຄວນເອົາໄປເດີ. ອັນນີ້ເພາະວ່າຫຍັງ ມັນເປັນຂອງຝາກເນາະ ຂອງຝາກຍາດຕິພີ່ນ້ອງເພິ່ນນີ້ຝາກເມືອນຳ ໝູ່ຄູ່ທີ່ເມືອບ້ານຫັ້ນແຫຼະ ຝາກເມືອລະຮອດຄິວລົດສະຫວັນແຫຼະພີ່ນ້ອງ. ຄົນນະຍາດເອົາຂອງ ບັດນີ້ຍາດໄປລະມີຄົນນະຫຼົງເອົາກະເປົາເພິ່ນໄປນຳເນາະ, ຂອງກະເປົາທີ່ເຂົາເຈົ້າຝາກເມືອນຳນີ້ນະ ຊື່ວ່ານາງແວວນີ້ນະ. ຈັກຜູ້ໃດເປັນຄົນເອົາໄປຫາພີ່ນ້ອງ ຍັງບໍ່ຮູ້ດອກເນາະ, ຄັນຮູ້ເຮົາກໍຊິ ແຕ່ຢ່າງໜຶ່ງເນາະ ທີ່ຂ້ອຍຢາກບອກວ່າ ບໍ່ແມ່ນຂອງໂຕເອງ ຄັນເຫັນຄລິບນີ້ກໍກົດນີ້ລະ ໃຕ້ຄອມເມັນຂ້ອຍນີ້ແຫຼະ ບອກວ່າ ກະເປົາຄັນຜູ້ໃດເອົາໄປກໍຊ່ອຍເອົາມາຄືນພີ່ນ້ອງເອີຍ. ກ່ອນອື່ນເລີຍຝາກກົດໄລກົດແຊໄປເນາະ, ກົດໄລກົດແຊໃຫ້ຫຼາຍໆຄົນໄດ້ເຫັນພີ່ນ້ອງ. ຢ່າລືມພີ່ນ້ອງເອີຍເນາະ ຂອງນາງແວວເດີພີ່ນ້ອງ ເສຍຢູ່ ບກສ ມຸກ ບກສ ສະຫວັນນະເຂດເຮົາເນາະ, ບໍ່ແມ່ນມຸກ ຂໍໂທດຂໍອະໄພຫຼາຍໆພີ່ນ້ອງ. ບກສ ສະຫວັນນະເຂດ ຂ້າມຈາກມຸກດາຫານມາສະຫວັນແລ້ວ ເຂົາວ່າ ມາເສຍຢູ່ສະຫວັນນະເຂດເຮົານີ້ເນາະ. ຜູ້ໃດຮູ້ໂຕວ່າເອົາຂອງເກີນໄປເນາະ ເອົາຂອງຜິດຫຼືແນວໃດນະ ໃຫ້ຕິດຕໍ່ມາຫາເຟສຂ້ອຍເນາະ, ດຽວຂ້ອຍຊິເອົາເບີຄົນທາງບ້ານເອົາໃຫ້ເນາະ. ຂອງນະເປັນຂອງຄົນທາງຄຳສີດາເດີພີ່ນ້ອງ ເມືອງຈຳພອນພຸ້ນເດີ. ເພິ່ນຕິດຕໍ່ມາໃຫ້ ບອກວ່າປະກາດໃຫ້ແດ່ພີ່ນ້ອງເອີຍ. ເອົາ ກົດໄລກົດແຊແດ່ພີ່ນ້ອງ ເພື່ອຫຼາຍໆຄົນທີ່ເຫັນວ່າ ຂ້ອຍນີ້ເອົາຂອງຊື່ຜູ້ນີ້ລະເອົາໄປຈັ່ງຊີ້ນະ ຫຼົງຜິດ ແຕ່ບໍ່ຮູ້ຈັກວ່າຊິຄືນຢູ່ໃສ ໃຫ້ຕິດຕໍ່ມາຫາຂ້ອຍເນາະ, ດຽວຂ້ອຍຈະເອົາເບີເພິ່ນໃຫ້. ເອົາ ໂອເຄພີ່ນ້ອງ ຂອບມຸກຂອບໃຈຫຼາຍໆ.